ຍິນດີຕ້ອນຮັບທຸກທ່ານເຂົ້າສູ່ວິດີໂອແນະນຳກ່ຽວກັບການນຳໃຊ້ເຄື່ອງມືເວັບໄຊ Lao Design Info www.design.la. ວິດີໂອຊຸດນີ້ແມ່ນວິດີໂອແນະນຳກ່ຽວກັບເຄື່ອງມື Map Viewer. ທ່ານສາມາດນຳໃຊ້ເຄື່ອງມື Map Viewer ໂດຍຕົງຈາກແຖບລາຍລະອຽດເຄື່ອງມື. ເຄື່ອງມື Map Viewer ນີ້ຈະເຮັດໃຫ້ທ່ານສາມາດຊອກຫາ ແລະ ກວດເບິ່ງຖານຂໍ້ມູນໃຫຍ່ທີ່ເປັນແຜນທີ່ຂັ້ນປະເທດລະອຽດ, ຈົດຕາມຫົວຂໍ້. ເຄື່ອງມືຊຸດນີ້ແມ່ນງ່າຍສຳລັບການນຳໃຊ້, ເຊິ່ງທ່ານຈຳເປັນຕ້ອງມີຄວາມຊຳນິຊຳນານດ້ານຄອມພິວເຕີ ຫຼື ມີຄວາມຮູ້ເຕັກນິກ GIS. ຢູ່ໃນເຄື່ອງມື Map Viewer, ບັນດາແຜນທີ່ຕ່າງໆແມ່ນໄດ້ຈັດລຽນໄວ້ຕາມຖານຂໍ້ມູນທີ່ພວກເຂົາໄດ້ຈັດໄວ້ ແລະ ທ່ານສາມາດເລືອກແຜນທີ່ໃດໜຶ່ງໂດຍການນຳໃຊ້ຕົວເລືອກທີ່ມີຢູ່ໃນຖານຂໍ້ມູນນັ້ນ. ບັນດາແຜນທີ່ດັ່ງກ່າວແມ່ນໄດ້ຖືກຈັດລຽນຕາມຫົວຂໍ້, ໃຫ້ທ່ານເລືອກຕົວເລືອກໜຶ່ງ ເພື່ອທ່ານຈະສາມາດເຫັນແຜນທີ່ຢູ່ໃນໜ້າເວັບໄຊ. ຊື່ຂອງຕົວເລືອກທີ່ທ່ານເລືອກຈະສະແດງຂຶ້ນຢູ່ທີ່ນີ້ ແລະ ຊື່ຂອງເຈົ້າຂອງສະຖາບັນສະແດງຢູ່ທາງເທິງຂວາສຸດ, ເຊິ່ງຈະເປັນກາເຄື່ອງໝາຍຂອງສະຖາບັນດັ່ງກ່າວ ແລະ ຊື່ຂອງສະຖາບັນຢູ່ທາງລຸ່ມຂວາສຸດ. ກະລຸນາກົດປຸ່ມຄຳອະທິບາຍແຜນທີ່ Show Legend ເພື່ອເປີດໜ້າທີ່ເຄື່ອງໝາຍສະແດງຂອບເຂດຂອງແຜນທີ່. ທ່ານສາມາດເຫັນລາຍລະອຽດ ແລະ ຊື່ຂອງຂໍ້ມູນໂດຍການດຶງໜ້າເວັບໄຊລົງ. ເຄື່ອນຍ້າຍເຄື່ອງໝາຍຄຳອະທິບາຍແຜນທີ່ພາບໄປບ່ອນທີ່ທ່ານຕ້ອງການຄຳອະທິບາຍແຜນທີ່. ຖ້າທ່ານຢາກໃຫ້ມີຫ້ອງເບິ່ງແຜນທີ່ໃຫຍ່ຂຶ້ນເທິງໜ້າຈໍ, ທ່ານສາມາດເຮັດໃຫ້ລາຍການຕົວເລືອກນ້ອຍລົງ ໂດຍການກົດປຸ່ມລູກສອນຢູ່ທີ່ນີ້, ກົດລູກສອນອີກຄັ້ງ ແລະ ບັນດາການເລືອກຈະເຫັນຄືນ. ໃຊ້ເຄື່ອງມືຕ່າງໆຈາກລາຍການຂອງ Map Viewer ເພື່ອຊອກເບິ່ງແຜນທີ່ຂະຫຍາຍຂຶ້ນ ຫຼື ຫຍໍ້ລົງ, ຍ້າຍແຜນທີ່ເບິ່ງຮູບກ່ອນ ແລະ ຫຼັງ ແລະ ຕັ້ງແຜນທີ່ໃຫຍ່ໃຫ້ເຕັມ. ຖ້າທ່ານຢາກຍ້າຍແຜນທີ່ໂດຍໃຊ້ເຄື່ອງມືນີ້, ທ່ານມີແຕ່ກົດ ແລະ ລາກເພື່ອເບິ່ງເທິງຂອງແຜນທີ່. ເພື່ອໃຊ້ເຄື່ອງມືຂະຫຍາຍພາບເຂົ້າໃຫ້ໃຫຍ່ຂຶ້ນ, ທ່ານຕ້ອງກົດ ແລະ ລາກເປັນຮູບສີ່ຫຼ່ຽມຢູ່ເຂດພາບທີ່ທ່ານຕ້ອງການເບິ່ງ, ແລ້ວປ່ອຍປຸ່ມກົດເມົາສ໌ ຫຼື ອີກວິທີໜຶ່ງ, ທ່ານສາມາດໃຊ້ບັນດາລູກສອນ ແລະ ແຖບເລື່ອນຂະຫຍາຍເບິ່ງເຂດທີ່ທ່ານຕ້ອງການເບິ່ງໃນແຜນທີ່. ທ່ານຈະສັງເກດໄດ້ວ່າເວລາທີ່ທ່ານຂະຫຍາຍພາບຫຼາຍເທົ່າໃດ, ທ່ານກໍຈະເຫັນຂໍ້ມູນຂຶ້ນຫຼາຍເທົ່ານັ້ນຢູ່ໃນແຜນທີ່. ເວລາຂະຫຍາຍອອກ, ທ່ານຈະເຫັນພຽງແຕ່ບັນດາຊື່ຂອງແຂວງຕ່າງໆ. ການເລືອກເບິ່ງພາບເຂດພູມສັນຖານໂດຍການໃຊ້ບັນດາຕົວເລືອກ ສາມາດເຮັດໃຫ້ທ່ານໄດ້ເຫັນຫຼາຍໆຂໍ້ມູນໃໝ່ໆ. ສ່ວນຫຼາຍ, ການປຽບທຽບລະຫວ່າງພາບແຜນທີ່ທີ່ແຕກຕ່າງກັນໂດຍການເອົາພາບມາຮຽງກັນເບິ່ງ. ທ່ານຈະເຫັນວ່າເຄື່ອງມືນີ້ມີປະໂຫຍດຫຼາຍ. ທ່ານສາມາດເຮັດໄດ້ແນວນີ້ໂດຍໃຊ້ເຄື່ອງມືແຍກພາບ Split View. ທ່ານຈະໄດ້ Map Viewer ທັງສອງອັນຄຽງຂ້າງກັນໄປໃນແຕ່ລະຕົວຢ່າງ. ທ່ານສາມາດເລືອກຕົວເລືອກໜຶ່ງຈາກບັນດາຖານຂໍ້ມູນທີ່ມີຢູ່ ເພື່ອໃຫ້ປາກົດເປັນພາບຢູ່ໃນແຜນທີ່ອັນໜຶ່ງ. ກົດປຸ່ມເຄື່ອງມືແຍກ Windows Split View ຢູ່ເທິງພາບແຜນທີ່ແຕ່ລະອັນ ເພື່ອໃຫ້ຄຳອະທິບາຍປາກົດຂຶ້ນຕາມຕົວເລືອກທີ່ທ່ານໄດ້ເລືອກ. ທ່ານສາມາດເຫັນພາບແຜນທີ່ທີ່ທ່ານຕ້ອງການ. ເຮັດໃຫ້ຕົວເລືອກນ້ອຍລົງ ແລະ ຂະຫຍາຍ, ຊອກເບິ່ງສິ່ງທີ່ຕ້ອງການຕາມບັນດາແຜນທີ່ນັ້ນໆ. ຄືດັ່ງທ່ານຈະເຫັນແຜນທີ່ທັງສອງອັນສາມາດຂະຫຍາຍໄດ້ພ້ອມໆກັນ, ເຊິ່ງຈະເຮັດໃຫ້ທ່ານສາມາດເຫັນຮູບພາບຄືກັນຢູ່ໃນທັງສອງພາບແບບອັດຕະໂນມັດ. ຖ້າທ່ານຢາກປິດເຄື່ອງມື Windows Split View, ທ່ານພຽງແຕ່ກົດປຸ່ມພາບດຽວ Single View. ມາຮອດນີ້ ຖືວ່າໝົດການແນະນຳການນຳໃຊ້ Map Viewer. ຂອບໃຈທີ່ຕິດຕາມຊົມ.